ສະບາຍດີຍາມເຊົ້າທຸກຄົນ ສະບາຍດີພີ່ນ້ອງ. ມື້ນີ້ມາແຈ້ງຂ່າວໂສກເສົ້າພີ່ນ້ອງ ສຳລັບຄອບຄົວຂອງແມ່ນາງກິ່ງ ຖືວ່າໄດ້ສູນເສຍພໍ່ເຖົ້າໃຫຍ່ພີ່ນ້ອງ. ລາວກໍປ່ວຍມາປະມານ 3 ອາທິດ ຫຼັງຈາກນັ້ນລາວກໍໄດ້ສິ້ນໃຈມື້ວານນີ້ພີ່ນ້ອງ ຕອນ 6 ໂມງເຊົ້າ. ກໍຖືວ່າຫ່າງກັນ 1 ປີກັບແມ່ເຖົ້າທີ່ວ່າລາວເສຍໄປປີກ່ອນ. ແຕ່ວ່າມື້ນີ້ກໍເປັນມື້ສົ່ງສະການພີ່ນ້ອງ. ມື້ວານນີ້ກໍເປັນມື້ຫ້າງຫາກະກຽມ ລວມຍາດຕິພີ່ນ້ອງທີ່ວ່າຢູ່ບ້ານອື່ນ ຫຼືວ່າຢູ່ໄກເນາະ ມາເຕົ້າມາໂຮມກັນ ແລ້ວກໍຍາດຕິພີ່ນ້ອງລູກຫຼານແຫຼະ ມາເຕົ້າມາໂຮມກັນ ແລ້ວກໍມື້ນີ້ກໍເປັນມື້ສົ່ງສະການພຸ້ນແຫຼະພີ່ນ້ອງເອີຍ. ສະຖານທີ່ກໍເປັນບ່ອນດຽວກັນກັບແມ່ເຖົ້າ. ແນມໄປກໍເຫັນແຕ່ທາດແມ່ເຖົ້າເນາະ ກໍຊິ ຄືລົມແຮງແທ້. ມາສ່ຽງພີ່ນ້ອງເອີຍ ສ່ຽງທາຍເບິ່ງວ່າບ່ອນໃດທີ່ວ່າຜູ້ທີ່ເພິ່ນເສຍຊີວິດຢາກຢູ່ ຜູ້ທີ່ເພິ່ນຕາຍນະພີ່ນ້ອງ ມີຄວາມປະສົງຢາກຢູ່. ກໍຊິໃຊ້ການສ່ຽງທາຍໂດຍການໃຊ້ໄຂ່ແບບໄຂ່ດິບນີ້ແຫຼະພີ່ນ້ອງ ເອົາມາໂຍນ ໂຍນຫາຈຸດທີ່ວ່າເໝາະສົມ ຈຸດທີ່ວ່າຜູ້ເພິ່ນຕາຍປະສົງຢາກຢູ່ ຫຼືວ່າກອງພອນ ວ່າບ້ານເຮົາເອີ້ນ ເປັນການ ແຕ່ວ່າຈຸດບ່ອນເຜົາກໍອາໄສວ່າຢູ່ໃກ້ໆກັນກັບຂອງອັນເມຍຜູ້ເພິ່ນເສຍແຫຼະພີ່ນ້ອງ ຫຼືວ່າຂອງແມ່ເຖົ້າຜູ້ລາວອັນເສຍປີກ່ອນ ຫ່າງກັນປີປາຍເນາະ. ລາວກໍ ໂຍນໄຂ່ດິບພີ່ນ້ອງເອີຍ ແຕກບາດດຽວເລີຍ ເພາະວ່າບາງງານກໍເຫັນເຂົາເຈົ້າໂຍນກໍບໍ່ຄ່ອຍແຕກ ຈົນຮອດບ່ອນທີ່ວ່າຜູ້ເພິ່ນເສຍຢາກຢູ່ຈັ່ງໄດ້ແຕກ. ເຜົາໝູ ຄົວໝູເຮັດກິນພີ່ນ້ອງ. ເຜົາໃສ່ເຟືອງ ໃສ່ຕີນລໍ້ເຫຼັກລົດໄຖ. ມີຫຼັກຖານຄັນນີ້ ຈັ່ງຖ່າຍຄລິບໄວ້ນີ້. ຄົວໝູພີ່ນ້ອງເອີຍ ຄົວໝູອັນກິນລ້ຽງແຂກມາໃນງານນັ້ນແຫຼະ ເປັນມື້ທຳອິດ. ເຫັນບ່ອນຖ້າ ເພຍແຮງເຈັບແລ້ວ. ຜູ້ເຄີຍເອົາຫັ້ນແຫຼະເວົ້າ. ອັນນັ້ນ ຕອນນີ້ກະຊາວບ້ານເຂົາເຈົ້າກະມາຊ່ອຍກັນພີ່ນ້ອງ ຊ່ອຍກັນເຮັດຢູ່ເຮັດກິນພີ່ນ້ອງ ຄົວໝູ. ເປັນມີອັນເຮືອນດີຂະໜາດນີ້ກະ ຢູ່ບ້ານເຮົາເຂົາເຈົ້າກໍມາກິນທານພີ່ນ້ອງ. ຈັກພາຍ ພາຍຈັກນີ້ ເຂົາວ່າໃຫ້ເອົາໃສ່ລົດນະ ມັນໂຍງຄັກ ລາວຕັດ ລາວວ່າ ໂອ້ຍ ມາມັນກໍຈັດໄປ ໂອ້ຍ ມື້ດຽວບໍ່ເພນ. ຂົມດີ ເພີ່ມຄວາມຂົມໃຫ້ແຈ່ວ. ປະມານວາໜຶ່ງ ຢູ່ໃກ້ກັບພີດ. ໃສ່ບາດຍາມມື້ເຊົ້າພີ່ນ້ອງ. ມື້ນີ້ເປັນມື້ສົ່ງສະການພໍ່ເຖົ້າ ສົ່ງສະການເນາະ ຫຼືວ່າອັນນະ ບ້ານເຮົາວ່າເອົາລົງປ່າ. ຄົນບໍ່ຫຼາຍປານໃດພີ່ນ້ອງ ເພາະວ່າລາວກໍມີອັນພີ່ນ້ອງບໍ່ຫຼາຍ. ສັງກິເລ ສິກາ ກາມະ ອະສັງກິລິຕະ ສັງກິເລ ສິກາ ກາມະ ສາວິຕະຍະຄາມິໂນ ທຳມາ ສິກຂາ ທຳມະ ມະຄະຕາ ທຳມະ. ແຂກຄົນເລີ່ມມາຫຼາຍແລ້ວພີ່ນ້ອງ. ອີ່ແມ່ກັບສາວຫຼອຍກໍມາ. ມາຊ່ອຍວຽກຊ່ອຍງານພີ່ນ້ອງ. ສ່ວນທາງຫຼັງນີ້ກໍຫຼິ້ນໄຮໂລພີ່ນ້ອງ. ຕົກເອົານີ້. ຕອນນີ້ທີມງານອັນບໍລິການໂລງສົບເພິ່ນກຳລັງອັນຈັດແຕ່ງຕັ້ງກອງຟອນພີ່ນ້ອງ. ກໍຊິມີໄມ້ສີ່ຫຼັກເປັນໂຕຄຶງ ແລ້ວກໍຊິມີອັນຢາງລົດ ຢາງລົດກໍຄືແບບຊ່ອຍເປັນເຊື້ອເພີງໃນການເຜົາໄມ້ ໃຫ້ເຜົາໄມ້ໄດ້ແບບລະອຽດ. ສຳລັບອັນຜູ້ທີ່ວ່າເຂົາເຈົ້າຮັບຈັດງານນີ້ກໍຊິມີຫຼາຍແບບພີ່ນ້ອງ ຫຼາຍແບບຫຼາຍຂະໜາດ ອີງຕາມເຈົ້າພາບ ກໍຊິມີຊຸດນ້ອຍສຸດ ຊຸດກາງ ແລ້ວກໍຊຸດໃຫຍ່ ແລະ ລາຄາກໍຊິແຕກຕ່າງກັນນຳ ຄືກັບງານທົ່ວໆໄປພີ່ນ້ອງ ທີ່ວ່າມີອັນອໍແກໄນ ທີ່ວ່າເຂົາເຈົ້າຮັບຈັດງານ ກໍຊິມີຫຼາຍແບບຫຼາຍແພັກເກັດ ຖືວ່າເປັນທຸລະກິດແບບເໝົາລວມ ເໝົາລວມແບບໃດ ນັບຕັ້ງແຕ່ໃສ່ຫີບພຸ້ນແຫຼະພີ່ນ້ອງ ຈົນຟືນ ຈົນສະຖານທີ່ຫຍັງຕ່າງໆ ເຂົາເຈົ້າຈັດເບິດ. ແຕ່ກ່ອນນະແມ່ນເຈົ້າພາບເປັນຜູ້ເຮັດ ເປັນຜູ້ຫາຟືນເນາະ ແຕ່ວ່າດຽວນີ້ກໍເຂົາເຈົ້າແບບເຮັດແບບລວມເລີຍ ຖືວ່າສະບາຍສຳລັບຜູ້ໃດທີ່ວ່າບໍ່ມີໄມ້ ຫຼືວ່າມີພື້ນທີ່ຈຳກັດ ເຂົາເຈົ້າກໍຮັບເຮັດແບບແລ້ວເບິດເລີຍພີ່ນ້ອງ. ຕົວທີ່ເພິ່ນເຮັດນີ້ກໍລາຄາລວມເບິດນີ້ 9,000 ບາດພີ່ນ້ອງ ແລ້ວເບິດທຸກຢ່າງເລີຍ ນັບແຕ່ສະຖານທີ່ ຟືນ ແລ້ວກໍອັນນະ ບັນທຸກອັນສົບລົງມາອັນເຜົາເລີຍ ເຮັດໃຫ້ແລ້ວເບິດທຸກຢ່າງ ຖືວ່າອຳນວຍຄວາມສະດວກໃຫ້ກັບຍາດຕິພີ່ນ້ອງເນາະ. ໜ້າທີ່ເຮົານະແມ່ນມາມົນຍາພໍ່ພີ່ນ້ອງເອີຍ ມົນຍາພໍ່ໄປສັນເພນ ແລ້ວກໍຍາມມື້ເຊົ້າຕັກບາດ ແລ້ວກໍຍາມມື້ແລງກໍຊິເປັນອັນນະ ພິທີລົງອັນປ່າພຸ້ນແຫຼະພີ່ນ້ອງ. ມີຮັງຕໍ່ພີ່ນ້ອງ ຮັງບັກໃຫຍ່ນີ້ງາມໆ ຮັງງາມໆ ຢູ່ໃນອັນປະຕູໂຂງທາງເຂົ້າວັດເລີຍ ຕິດກອບດອບຢູ່ ຜູ້ໃດມາກໍຕ້ອງໄດ້ເຫັນ ຕ້ອງສະດຸດຕາ. ຖືວ່າເຮັດຮັງໄດ້ຖືກບ່ອນອີ່ຫຼີພີ່ນ້ອງ ຄັນເຮັດນອກຈາກກຳແພງວັດໄປເຮັດບ່ອນອື່ນນີ້ຄືຊິບໍ່ຍັງແລ້ວແຫຼະ ເຂົາເຈົ້າກໍຊິຈູດເອົາ ແຕ່ວ່ານີ້ມາເຮັດຢູ່ໃນວັດ ບໍ່ມີຜູ້ໃດແຕະຕ້ອງໄດ້. ສະບາຍດີທຸກຄົນ. ກິນເຂົ້າພີ່ນ້ອງເອີຍ ກິນເຂົ້ານຳກັນເດີ ກິນເຂົ້າທ່ຽງ. ອີກຈັກໜ້ອຍພີ່ນ້ອງເອີຍ ແມ່ນາງກິ່ງໄປບວດ ບວດຊີ ບວດຈູງເນາະ ແລ້ວຜູ້ຊາຍກໍມີບວດເປັນຈົວເປັນເນນພີ່ນ້ອງ ບວດຈູງ. ເອີ້ນຍາພໍ່ບໍ? ເອີ ຄັນຜູ້ໃດບໍ່ມີເມຍ ຍາຄູພີ່ນ້ອງ ອາຍຸຫຼາຍ ຄັນຍັງນ້ອຍກໍເອີ້ນເນນ ຫຼືວ່າເອີ້ນຈົວ. ເທທະເມ ພັນເຕ ອະຫັງ ພັນເຕ ອິມັງ ກາສາວາທາຍະ ນິສະລະນະ ອຸປາທາຍະ ທາ ນິບພານະ. ເອົາໄມ້ ເອົາຄືນໆ ນັ້ນແຫຼະ ພໍດີກັບ ຕິຍຳປິ ທຳມັງ ຕະຕິຍຳປິ ທຳມັງ ອາມະພັນເຕ ເດີ ເປັນມາເດີ ເອົາຕາມໃຈ ເວົ້ານຳຫຼັງ ປະທັງ ສະມາທິຍາມິ ອິມານິ ອັດຖະ ສິກຂາປະທານິ. ເຖິງວາລະສຸດທ້າຍແລ້ວພີ່ນ້ອງ ຊາວບ້ານໝູ່ເພື່ອນ ມາຮ່ວມກັນສົ່ງສະການ. ແລ້ວພີ່ນ້ອງເອີຍ ສົ່ງສະການພໍ່ເຖົ້າ. ມື້ນີ້ກໍເອົາວິດີໂອເສົ້າພີ່ນ້ອງເອີຍ ວິດີໂອຄວາມໂສກເສົ້າມາໃຫ້ພີ່ນ້ອງເບິ່ງ. ພໍ່ເຖົ້ານີ້ກໍຫຼັງຈາກທີ່ວ່າແມ່ເຖົ້າລາວບໍ່ຢູ່ ລາວກໍເຫງົາເລີຍພີ່ນ້ອງເອີຍ ລາວຢູ່ຜູ້ດຽວ ແບບລູກຫຼານກໍຢູ່ນຳຢູ່ຄືເຮົາ ແຕ່ວ່າມັນກໍເນາະ ຂາດຄູ່ຊີວິດຫັ້ນນະ ອີ່ຕົນລາວຢູ່ພີ່ນ້ອງເອີຍ ລາວກໍເຫຼືອຜູ້ດຽວຫັ້ນນະ. ແຕ່ລາວກໍຈາກໄປຢ່າງສະຫງົບ ນີ້ແຫຼະພີ່ນ້ອງເອີຍ. ໄດ້ກໍຂອບໃຈພີ່ນ້ອງຫຼາຍໆ ຂອບຄຸນຫຼາຍໆເດີພີ່ນ້ອງ ທີ່ວ່າມາຮ່ວມສະແດງຄວາມເສຍໃຈນຳ ແລ້ວກໍມາຮ່ວມສົ່ງສະການເນາະ ສຳລັບຍາດຕິພີ່ນ້ອງ ຫຼືວ່າຊາວບ້ານ ບ້ານໃກ້ເຮືອນຄຽງພີ່ນ້ອງ ທີ່ວ່າມາຮ່ວມງານ ມາອົບມາອຸ່ນເນາະ ເຮັດໃຫ້ຜ່ອນຄາຍຄວາມໂສກເສົ້າໃນຄອບຄົວຂອງອັນແມ່ນາງກິ່ງ ກໍຄືຄອບຄົວເຮົານີ້ແຫຼະພີ່ນ້ອງເອີຍ ເຮືອນດຽວກັນ. ແລ້ວກໍຂອບໃຈຫຼາຍໆ ຂອບຄຸນຫຼາຍໆພີ່ນ້ອງ. ສຳລັບມື້ອັນແຈກລະແມ່ນມື້ວັນສຸກພີ່ນ້ອງ ວັນທີ 28 ວັນສຸກ ອີກສອງສາມມື້ເນາະ. ວ່າມື້ນີ້ກໍເປັນມື້ສົ່ງສະການ ມື້ວັນສຸກ ແລະເປັນມື້ແຈກພີ່ນ້ອງ. ໂອເຄພີ່ນ້ອງ ສຳລັບວິດີໂອນີ້ກໍຊິຈົບໄວ້ສ່ຳນີ້ເດີພີ່ນ້ອງ.